ສະບາຍດີອ້າຍ, ນ້ອງມາສະໝັກວຽກ, ນີ້ຄືເອກະສານທັງເບິດຂອງນ້ອງ. ໃສ່ເບິ່ງດູ. ໂອ້ ຄະແນນດີ, ຮຽນເກັ່ງ, ບໍ່ທຳມະດາ. ຄັນເປັນຈັ່ງໃດ ອ້າຍຊິໃຫ້ພະນັກງານຂອງອ້າຍຕິດຕໍ່ກັບຫາພາຍຫຼັງເດີນ້ອງເດີ. ໄປສະໝັກຢູ່ໃສກໍເວົ້າແຕ່ຄຳນີ້. ອ້າຍຮູ້ບໍ່ ນ້ອງເບິດເງິນຫຼາຍປານໃດເພື່ອປະກອບເອກະສານໄປສະໝັກວຽກຢູ່ຫຼາຍບ່ອນ, ແຕ່ສຸດທ້າຍກໍມິດໄປເລີຍ. ນ້ອງຊິເວົ້າຈັ່ງຊີ້ມັນກໍບໍ່ຖືກ, ເພາະວ່າແຕ່ລະອົງກອນ, ແຕ່ລະບໍລິສັດ ເພິ່ນກໍຢາກໄດ້ພະນັກງານທີ່ມີຄຸນນະພາບ, ມີຄວາມຮູ້ ແລະກໍເປັນຄົນເກັ່ງ, ເຮັດວຽກດີ. ເພິ່ນກໍຊິໄດ້ມີຫຼາຍວິທີ, ຫຼາຍຂັ້ນຕອນໃນການຄົ້ນຄວ້າ, ພິຈາລະນາເອກະສານຕ່າງໆ, ກໍຊິໃຊ້ເວລາແດ່. ແຕ່ວ່າຖ້ານ້ອງຢາກເຮັດວຽກຢູ່ນີ້ແທ້ໆ, ອ້າຍກໍພໍມີຊ່ອງທາງໃຫ້ນ້ອງຢູ່, ເພາະວ່າອ້າຍກໍເປັນຜູ້ຈັດການຢູ່ນີ້. ແລ້ວນ້ອງຕ້ອງເຮັດຈັ່ງໃດ? ມັນກໍຊິມີຄ່າໃຊ້ຈ່າຍເລັກໆນ້ອຍໆ ເພື່ອໃຫ້ຜູ້ທີ່ເພິ່ນຮັບຜິດຊອບເບິ່ງແຍງເຮົາເປັນພິເສດໃນການເຂົ້າເຮັດວຽກ. ແລ້ວຄ່າໃຊ້ຈ່າຍມັນຫຼາຍປານໃດອ້າຍ? ກໍບໍ່ຫຼາຍດອກນ້ອງ, ປະມານ 25 ລ້ານນີ້ແຫຼະ. ນ້ອງກໍຮູ້ຢູ່, ທຸກມື້ນີ້ນະ ຄົນຮຽນຈົບມາຫຼາຍໆ, ຫາວຽກເຮັດກໍຍາກ. ອ້າຍເຫັນວ່ານ້ອງຕັ້ງໃຈຮຽນ, ອ້າຍຈຶ່ງຢາກຊ່ວຍ. ຂອບໃຈສຳລັບຄວາມຫວັງດີຂອງອ້າຍ. ຖ້າມັນເປັນແບບນີ້ນະ, ນ້ອງກັບໄປລ້ຽງງົວລ້ຽງຄວາຍຢູ່ບ້ານດີກ່ອນ. ນ້ອງຄິດວ່າການເຂົ້າມາເຮັດວຽກຢູ່ນີ້ຕ້ອງໃຊ້ຄວາມຮູ້, ຄວາມສາມາດ, ແຕ່ກັບກັນຕ້ອງໃຊ້ຊັບສິນເງິນຄຳເພື່ອດຶງຕົວເອງເຂົ້າມາຢູ່ນີ້. ຄັນມັນເປັນແບບນີ້, ນ້ອງກໍຂໍຍອມໃຫ້ອ້າຍເກັບຄວາມຫວັງດີຂອງອ້າຍໄວ້ໃຫ້ຄົນທີ່ມີເງິນຊະ. ຂອບໃຈອ້າຍ. ຢຸດກ່ອນ. ເອົ້າ ຫົວໜ້າ, ຫົວໜ້າມາແຕ່ຕອນໃດ? ກໍມາຕັ້ງແຕ່ຕອນເຈົ້າຫາທາງໃຫ້ນ້ອງພຸ້ນລະ. ຫົວໜ້າ ມັນບໍ່ແມ່ນແນວນັ້ນໃດ. ລາວເວົ້າປານນັ້ນ ເຈົ້າກໍຍັງບໍ່ສຳນຶກເນາະ. ຂ້ອຍບໍ່ຄິດເລີຍວ່າເຈົ້າຊິເປັນຄົນແບບນີ້. ແທນທີ່ຊິຕັ້ງໜ້າຕັ້ງຕາ ຊື່ສັດກັບອົງກອນ, ຕັ້ງໃຈເຮັດວຽກໃຫ້ມັນເຕັມທີ່, ແຕ່ອັນນີ້ຫາທາງຈະສວຍໂອກາດຫາຜົນປະໂຫຍດເຂົ້າຕົວ. ຄົນແບບນີ້ນະ ໄປຢູ່ໃສກໍຄືຊິບໍ່ຈະເລີນດອກ. ຂ້ອຍໄລ່ເຈົ້າອອກ. ແລະເຈົ້ານະ ອ້າຍຮັບເຂົ້າເຮັດວຽກເລີຍເດີ. ມື້ອື່ນລະມາເລີ່ມງານ. ອ້າຍຊິບອກໃຫ້ຮູ້ວ່າ ບຸກຄະລາກອນຫັ້ນມີຫຼາຍ, ຕ່າງແຕ່ວ່າຊິຫາຄົນຊື່ສັດຈິງໃຈກັບອົງກອນນະ ມັນຫາຍາກ. ມື້ອື່ນມາເລີ່ມງານໄດ້ເລີຍ. ຂອບໃຈຫຼາຍໆອ້າຍ. ແລະເຈົ້ານະ ເກັບເຄື່ອງອອກໄປຕັ້ງແຕ່ມື້ນີ້ເລີຍເດີ. ອ້າຍ ອ້າຍ.